ແມ່ດຽວນີ້ບໍ່ນີ້? ເອີ ແຄ່ນີ້ບໍ່ຮຽງແລ້ວ. ໂອ້ ຢາໃສ່ແຄ່ນີ້ໜ້ອຍໜຶ່ງ. ໂອ້ ຢາໝ່ອງບໍ່? ເຈັບບໍ່? ຫ້ວຍ ຈົນຫັນໃຈຝືດ ຫັນໃຈຕັນ. ໂອ້ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າຊ່ອງພໍ່ໄພລິນຄົນຫາກິນທຸກຄົນເນາະ. ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິພານ້ອງໝາອອກລຸຍຕໍ່ມື້ນີ້ເນາະ. ໄປເບິດທີມງານເຮົາຫ້າຄົນເນາະ ພານໃຫຍ່ ພານຮຽງ ແລ້ວກະພານເຜິ້ງ ແມ່ທັບກຸ້ງ ແລ້ວກະນາຍພານເອງນະ ແລ້ວກະນ້ອງໝາສາມໂຕເນາະ. ຕອນນີ້ເຮົາກໍພານ້ອງໝາເຮົາເຂົ້າລອນແລກນີ້ ກໍຍັງບໍ່ທັນພໍ້ອີ່ຫຍັງທຸກຄົນເອີຍເນາະ ແຕ່ວ່ານ້ອງໝາເຮົາເຫົ່າເດ້ຢູ່ໃນ ບໍ່ຮູ້ວ່າມັນເຫົ່າອີ່ສັງເນາະ. ທີມງານເຮົາກໍຍັງບໍ່ທັນເຫັນມາ ພານຮຽງ ແລະ ພານໃຫຍ່ນະ. ສ່ວນພານກຸ້ງນີ້ເພິ່ນນັ່ງຢູ່ຫັ້ນ ພານເຜິ້ງຈັກເພິ່ນໄປທາງໃດທຸກຄົນ. ສົງໄສເພິ່ນຍ່າງຂຶ້ນເມືອເທິງພຸ້ນ ພານເຜິ້ງ. ແຕ່ວ່າອາກາດມື້ນີ້ກໍບໍ່ຄ່ອຍເປັນໃຈປານໃດນະ ມີຂີ້ຟ້າ ຫຼືວ່າເມກຝົນໄຫຼມາເປັນໄລຍະໄລຍະ. ຫູຫູຫູ ມາເດີ ມາເດີ. ພຸ້ນ ນ້ອງໝາເຮົາກໍມາ ອອກມາເບິດລະ. ເຫົ່າຫຍັງລະເກີບ? ຫຶ? ໂອ້ ພຸ້ນ ບັກການຢູ່ ໃສ່ບັກຫຼາຍ ບັກເຫົ່າດີໆ. ຈັ່ງໃດພານເຜິ້ງ ຍິນວ່າຖືກແຕນຕອດບໍ່? ແມ່ນ. ໂອ້ ໂອ້ ລີ້ນສຽກໄປໃຊ່ຫວາ? ໄປເຮັດຈັ່ງໃດໃຫ້ມັນຕອດ? ຈັກແມ່ແຫຼະ? ປະມານສອງຫຼືສາມແມ່ນີ້ເດ້ນີ້. ໃສ? ໂອ້ ບ່ອນນີ້ບໍ່? ບ່ອນໜ້ານີ້ແມ່ນບໍ່ນີ້? ບໍ່ ບໍ່ ບໍ່ແມ່ນ. ຍຸງກິນ. ມັນກົກຫູນີ້ບໍ່? ນີ້ເດ້ ມີໝ່ອງດຽວນີ້. ໂອ້ ເຈົ້າຄືບໍ່ຈູດມັນ ຮັງມັນໂດດ? ໂອ້ ມັນບໍ່ນີ້ຕິ ສະພາບບໍ່ ເອີ ໃນໃຈບໍ່ຢາກທັບເພິ່ນພຸ້ນແຫຼະ. ເວົ້າຮຽງເດ້. ໜ້າຊິຢູ່ໄດ້. ບໍ່ເຫັນພານຮຽງ ພານຮຽງຂຶ້ນເອົາແລ່ນບໍ່ຈັກ. ບໍ່ໄດ້ ພວກມາເບິດ ນັກລ່າມາເບິດ. ເພາະວ່າໝາເຮົາຕອນແລກຫັ້ນເຫົ່າຢູ່ບ່ອນເກົ່າເລີຍ. ໄປທາງໃດລະ? ອໍ ເພາະວ່າພານເຜິ້ງວ່າຮອຍໝູຫຼຸດໃໝ່ໆ ໃໝ່ໆ ວ່າຊິໄດ້ທັບໄປໄດ້ບາງໜຶ່ງ. ໂອ້ ຂ້ອຍຄຽມ ຄຽມເນາະ ຂ້ອຍຄິດວ່າ ໂອ້ຍ ມັນຕ້ອງອື້ໂລດຄືບໍ່ຫັ້ນ. ເອີ ອື້ແລ້ວ ອື້ແລ້ວ. ເອົາ ທີມງານກໍມາພົບມາພໍ້ກັນເບິດແລ້ວ ກໍມີແຕ່ວ່າເດີນທາງຕໍ່. ຕອນນີ້ກໍເວລາ 12 ໂມງປາຍແລ້ວ ມີແຕ່ວ່າເຮົາກໍຊິເລາະໄປເລື້ອຍໆນະ. ບັກຫຼ້າຍໄປກ່ອນ ບັກຈອມເຫົ່າກິນ ແຕ່ຖືກກິນໝູນີ້ເຫົ່າເລີຍ ຈັກເຫັນບໍ່ເຫັນໂຕ. ມັນຊິໄປເຫົ່າກິນໝູອີກແລ້ວ. ກຳລັງເຈີບ່ອນຮອຍໝູເດັ່ນທຸກຄົນ ນີ້ ຮອຍມັນເມື່ອຄືນທ່ຽວໄປທ່ຽວມານະ. ນີ້ ນ້ອງໝາເຮົາເຂົ້າໄປທາງໃນພຸ້ນ. ໝູນີ້ຊິມີຢູ່ປະມານ 10 ກວ່າໂຕນະ ໝູ ມີເທິງນ້ອຍເທິງໃຫຍ່ ມີເບິດ. ຝົນຕົກລົງມາເລີຍທຸກຄົນ. ໂອ້ ແຕ່ວ່າເຮົາອອກລ່າ ອອກຄົວມື້ນີ້ກໍຄືຊິບໍ່ໝານນະທຸກຄົນ ເພາະວ່າບັນຫາຂອງເຮົາກໍຄືຟ້າຝົນນີ້ແຫຼະ. ນີ້ ມືດມາລົງເມັດເລີຍ. ຖ້າວ່າມືດແນວນີ້ກະແລ່ນ ຫຼືວ່າແມງກາກມັນກະບໍ່ຄ່ອຍລົງນະ. ໝາເຮົາມັນກະຈະບໍ່ກົວເນາະ ຖ້າວ່າມັນຄຶ້ມແນວນີ້. ນ້ອງໝາເຮົາໄລ່ອອກເບິດທຸກຄົນ. ພານຮຽງກັບພານໃຫຍ່ຍັງບໍ່ທັນມາຊ້ຳ. ແລ່ນຕາມນ້ອງໝາໄປ. ນຶກວ່າມັນຊິອອກມາຫານາຍພານ ຢືນດັກມັນຢູ່ຫ້ອງພຸ້ນ. ນີ້ ນ້ອງຊາຍກຳລັງມາ ນ້ອງຊາຍ. ມັນໄປທາງໃດ? ມັນແລ່ນໄປທາງໃດ? ຂ້າມວັງພຸງ. ຊິແມ່ນມັນອອກບ່ອນຮອຍມັນຂ້າມຫັ້ນເນາະ. ມັນອອກໄປຫັ້ນເດ້. ປະມານສາມໂຕເນາະ ສາມສີ່ໂຕ ບຶບ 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 ເຫັນບໍ່? ຕົ້ນບໍ່ໃຫຍ່ແຕ່ວ່າ ຖືເຄື່ອງມາທາງນີ້ເລີຍເດີ ຂຶ້ນນີ້ເລີຍ. ຕົ້ນບໍ່ໃຫຍ່ແຕ່ວ່າ ເອີຍ ຫັ້ນເດ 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 ຫັ້ນ ຫັ້ນ ເຫັນແລ້ວ ເຫັນແລ້ວ. ຈັກໄປໃສລະ? ດຶງຕົ້ນໄມ້ແນວໃດນີ້ພະ? ຊິໄປເຊື່ອມັນໄດ້ ເຊື່ອນີ້ເນາະ. ໂອ້ ເຄືອດີບໍ່ດີ. ໂອ້ ຊິໜຽວຢູ່ເຄືອໂຕນີ້. ຢ້ານຕາຍປາສະເລາະ. ສະເລາະ ສະເລາະຫັ້ນແຫຼະ ສະເລາະຫໍ. ເອົາ ບືນ ບືນ ບືນ. ຖືວ່າແລ່ນມັນກໍເຂົ້າໂກນທຸກຄົນເອີຍເນາະ. ຕອນນີ້ພານຮຽງເພິ່ນກໍປັກຢູ່ເທິງພຸ້ນ ວ່າຊິໄດ້ຫຼືບໍ່ໄດ້ເນາະ. ລໍລຸ້ນໄປນຳກັນທຸກຄົນ. ພານຮຽງເພິ່ນກະກຳລັງບັກເອົາໃນໂກນນະ ບໍ່ຮູ້ວ່າມັນຊິເຂົ້າໂກນຫຼືບໍ່ເນາະ ແຕ່ວ່າແນ່ໆກະຕົ້ນໄມ້ມີໂກນ. ເພິ່ນຟັງເບິ່ງ. ເອົາ ຈັກມັນຊິໄປທາງໃດບາດນີ້. ເຫັນບໍ່ນາຍພານ? ຂຶ້ນໂກນເທິງແລ້ວ. ແລ່ນນີ້ມັນເຂົ້າໂກນນີ້ ມັນມີແຕ່ຂຶ້ນເທິງໆໄດ໋ ມັນບໍ່ລົງດຸ່ມໄດ໋. ຮະ? ບໍ່ມີ. ແຮະ ໄປຢູ່ໃສຊັ້ນ? ໂອ້ ເອົາ ຍອມແລ້ວບາດນີ້ທີມງານເຮົາ ຖືວ່າບໍ່ເຫັນມັນທຸກຄົນ. ຮະ ເອົາ ນີ້ ພານທ່ຽງເພິ່ນກໍລົງມາເລີຍ ບໍ່ເຫັນມັນ. ແລ່ນນ້ອຍຫັ້ນ ສະປູມືຫັ້ນ ມັນເຂົ້າຕາມດືບມັນນະກໍແລ້ວ. ຖືວ່າບໍ່ໄດ້ເນາະ. ໄປຊັ້ນ ໄປ ບັດນີ້ ໄປການໄປ. ເອົາ ໄປກັນຕໍ່ບັດນີ້ ຖືວ່າມັນເຂົ້າໂກນນະ ເຮົາເອົາບໍ່ໄດ້ເນາະ. ນີ້ຮອຍມະນຸດນີ້ ນີ້ຮອຍມັນນີ້. ໝູນີ້ ນີ້ທາງມັນຈະເປັນທາງນີ້ ນີ້ ນີ້ພານ ນີ້ ນີ້ ນີ້ທາງມະນຸດນີ້ ນີ້ ນີ້ ນີ້ທາງມັນນີ້. ໃສ ໃສແມ່ທັບກຸ້ງນະບໍ່? ໂອ້ ໂອ້ ຍ່າງອອກນອກເລີຍເດີ ຍ່າງອອກນອກເລີຍເດີ. ຕໍ່ຕອດແມ່ທັບກຸ້ງເລີຍທຸກຄົນ. ໂອ້ ມັນມາຈັບນາຍພານແມ່ໜຶ່ງ. ເອົາມືປັດອອກ ຕໍ່ຂຸມທຸກຄົນ. ອອກມາພີ້ ອອກມາພີ້. ໂອ້ ຕາສຽວອີ່ຫຼີທຸກຄົນ. ມັນມາຈັບຂານາຍພານໂຕໜຶ່ງ ແລ້ວກະມັນຕອດ ມັນຄາສົ່ງນາຍພານ ມັນຕອດບໍ່ໄດ້ນະ. ເປັນຈັ່ງໃດເອີຍ? ມັນມາຈັບສົ່ງເຮົາ ຖ້າວ່າເຮົານຸ່ງສົ່ງຂາສັ້ນເສັດເຮົາ ແມ່ໜຶ່ງມາຈັບ. ໃສລະ? ໃສ ໃສ ແມ່ດຽວນີ້ບໍ່ນີ້? ເອີ ຄືໃນບໍ່ຮຽງເນາະ. ໂອ້ ຢາໃສ່ຄືໃນນັ້ນ. ໂອ້ ຢາໝ່ອງບໍ່? ເຈັບບໍ່? ຫ້ວຍ ຈົນຫັນໃຈຝືດ ຫັນໃຈຕັນ. ໂອ້ ຂ້ອຍເຫັນແລ້ວ ເຫັນບໍ່? ຂ້ອຍຖອຍຄືນຫັ້ນ ໂຕບ່ອນມັນ ຂ້ອຍເຫັນຮອດຫູມັນ ແນວນີ້ຢູ່ກັບມັນ. ເອີ ວ່າຊິມັນຕອດຟັນ. ໂອ້ຍ ຂ້ອຍເຫັນແມ່ມັນບັກໃຫຍ່ໆ ມັນມາຈັບສົ່ງຂ້ອຍສອງສາມເທື່ອພຸ້ນ. ມັນຄາສົ່ງຊື່ໆນະ. ຕອນນີ້ເຮົາກະກັບທັບເຮົາພຸ້ນແຫຼະທຸກຄົນເນາະ ເພາະວ່າຄົວກະບໍ່ພໍຫຍັງເນາະ ເພາະແລ່ນໂຕດຽວກະບໍ່ໄດ້ ມັນເຂົ້າໂກນທຸກຄົນ. ແຖມມາຕໍ່ຕອດແມ່ທັບກຸ້ງອີກ ເພິ່ນກະຈຸກລົງຄາໝ່ອງເລີຍ ເພາະວ່າຕໍ່ຜິດຕອນນີ້ມັນຈະຮ້າຍແຮງອີ່ຫຼີທຸກຄົນ ມັນຈະເຈັບສຽບເຂົ້າຫົວໃຈເລີຍນະ. ເອົ້າ ແຕ່ວ່າເມືອທັບເຮົາພຸ້ນແຫຼະ ຫາຕໍ່ໄປກໍຄືຊິບໍ່ໄດ້ດອກ. ຕອນນີ້ກໍເວລາ 4 ໂມງແລ້ວຕອນນີ້. ໃຊ່ແລ້ວ ຄືບໍ່ຍິງ. ໄປບາດນີ້ ແຕ່ບໍ່ໄລ່ມັນຊ້ຳ ກະຮອກນະ ພານເຄັ່ງກັບໂທລະສັບ ມັນແລ່ນໄປແລ່ນມາ ບໍ່ທັນມັນ. ມັນຫັກນີ້ ຊ້າງ ຮອຍຊ້າງວ່າແນວນີ້. ເອີຍ ມາເກືອບມາຮອດຖຽງເລີຍນີ້ ວານນີ້ແຫຼະນີ້ ຝົນຕົກຄືນ. ບໍ່ເປັນຕາ ຝົນຍ້ອຍໄວ້ ວ່າເຮົາເລາະຜູ້ດຽວເຮົາຄືນນີ້ ແຖວສາຍກະຕິ ຊ້າງ ຕົວນ້ອຍໄດ໋ນີ້ ຕົວນ້ອຍເດ້. ມັນໄປທາງພຸ້ນໄດ໋ນີ້ເນາະ. ແມ່ນ ມັນຊິເຂົ້າທາງພຸ້ນ ທາງບ່ອນຂ້ອຍໄປນອນຄືນ. ໂອ້ ມັນມາປານນີ້ເນາະ ເກືອບຮອດຖຽງ. ໂອ້ ນີ້ ມັນມາເກືອບຮອດຖຽງທຸກຄົນ ບັກສອງຫາງນະ. ແມ່ໃຫຍ່ມັນໄດ໋ນີ້ເນາະ. ໂອ້ ນີ້ ແມ່ໃຫຍ່ມັນໄດ໋ນີ້ ພຸ້ນຮອຍມັນ ພຸ້ນ ພຸ້ນຮອຍມັນ ພຸ້ນເວີ້ງມັນ ໃຫຍ່ອີ່ຫຼີ ເວີ້ງມັນໃຫຍ່ອີ່ຫຼີ. ໂອ້ຍ ກວ່າແລ້ວ 30 ເຊັນ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເນາະ. ເຮົາກໍບໍ່ໝານຫຍັງໄປເບິດມື້ມື້ນີ້ ພໍແລ່ນຕົວໜຶ່ງ ທີ່ສຳຄັນກະຕໍ່ຕອດແມ່ທັບກຸ້ງ ເລີຍມາເລີຍ ບໍ່ໄດ້ຫຍັງ. ມາຮອດຖຽງແລ້ວເຮົາກໍຊິຕົ້ມນ້ຳໄວ້ກິນກ່ອນທຸກຄົນ ເພາະວ່ານ້ຳກິນກໍບໍ່ມີເນາະ. ບໍ່ ພານກຸ້ງວ່າໜໍ່ໄມ້ມັນຊິບໍ່ມີບໍ່ ເພິ່ນວ່າ ເຮົາກໍວ່າມັນຊິບໍ່ມີບໍ່ ເຮົາເຫັນແຕ່ບັກກອກ ພາກັນຫາກິນຢູ່ມື້ຄືນ. ເຮົາຊິຫານໄປໃຕ້ຕາບໍ່ ຊ້າງມາແນວນີ້ ຢ້ານໃດ໋. ດີແຕ່ຂ້ອຍບໍ່ໄປ ແຕ່ນີ້ຂ້ອຍຊິໄປພຸ້ນ. ມາແລ້ວ ຢາກກິນເຂົ້າຄືວ່າແທ້ ຊິຢູ່ບໍ່ເປັນ. ດຽວໜ້ອຍພາກຸ້ງລອກແລກລອກແລກ ລອກແລກຈະໄດ້ຢູ່ຫັ້ນຢູ່ນີ້ ແຕ່ວ່າໝາກໍເຫົ່າ ບໍ່ໝາ. ຕົ້ມນ້ຳລວກເຝີຕິກິນ. ເນາະ ຈະຕົ້ມເຝີ ຂ້ອຍຕົ້ມນ້ຳ ເອົາ ເອົາຕົ້ມເຝີບໍ່ ຫຼືຕົ້ມເຂົ້າປຽກ ແລ້ວແຕ່ ເອົາຕົວໃດ. ຄັນຢາກຕົ້ມເສັ້ນກິນຕົ້ມເສັ້ນ ຢາກຕົ້ມເຝີກິນຕົ້ມເຝີເນາະ. ນີ້ເກົ່າ ມາຮອດຖຽງກະຝົນຕົກພໍດີທຸກຄົນ ເອື້ອເອື້ອມາ ມືດເບິດທີບເລີຍ. ຖືວ່າຊ່ວງນີ້ກະຝົນຕົກກະຊິບໍ່ກ້າອອກໄປໃສແຫຼະທຸກຄົນ. ກະຄືເຫັນຫັ້ນແຫຼະ ຮອຍລູກພີ້ໃຫຍ່ມາກະຄືບັກສອງຫາງ. ມາພົບມາພໍ້ກັນຕອນເຊົ້າຄືເກົ່າທຸກຄົນເນາະ. ມື້ວານນີ້ກິນເຂົ້າກິນນ້ຳແລ້ວກໍພໍດີນອນຫຼັບປານຫຍັງເລີຍ. ເອົ້າ ຖືວ່າເຮົາຕື່ນຂຶ້ນມາແລ້ວກໍຊິໜຶ້ງເຂົ້າໜຶ້ງນ້ຳຖ້າທີມງານກ່ອນ. ພານຮຽງເພິ່ນໄປນັ່ງກັບພານໃຫຍ່ມື້ຄືນນີ້ ຍັງບໍ່ທັນມາຢູ່. ນ້ຳນີ້ກໍຕົ້ມສຸກຮຽບຮ້ອຍແລ້ວ ຍັງແຕ່ໜຶ້ງເຂົ້ານີ້. ສ່ວນພານເຜິ້ງກໍຍັງບໍ່ທັນລຸກ ພານເຜິ້ງນີ້ ແມ່ທັບກຸ້ງກໍຍັງບໍ່ທັນຕື່ນ. ຕື່ນ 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 ແມ່ທັບກຸ້ງ ຕື່ນ ພານເຜິ້ງຕື່ນ ແຈ້ງແລ້ວ. ກຽມກິນເຂົ້າກິນນ້ຳໄປຄົວ. ນົກອັນນີ້ຮ້ອງຄືໝາເຫົ່າ. ໂອ້ ສຽງໂກນ. ໄປ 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 ເກັບເອົາຜ້າເອົາມີດ. ນີ້ ຂ້ອຍບໍ່ທັນເຫັນ ໄລ່ມາເຫິງປານໃດນີ້ ຂ້ອຍກຳລັງເຫັນໄດ໋ນີ້. ໂອ້ ພານຮຽງໝານບັກຫາງຜົວມາອັນນີ້ ນີ້ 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 ບໍ່ໄດ້ກິນເຫິງເລີຍເດ້ ບັກຫາງຜົວນີ້ ກຳລັງເຫັນນີ້. ໂອ້ ຜູ້ປາກບໍ່ຕີງເດີເພິ່ນວ່າ. ຄັນວ່າຊິບໍ່ທັບເອົາກໍຢ້ານຫິວ ຫ້າຄົນນີ້ ຢ້ານກິນ ຢ້ານໄດ້ກິນເສັ້ນ ຢ້ານໄດ້ກິນເສັ້ນຄືວ່າເນາະ. ພານເຜິ້ງ ພານເຜິ້ງ ໂອ້ ເອີ ພານເຜິ້ງເດ້ ຕີກັນກັບບັກເກີບຢູ່ຄືນນີ້. ໂອ້ ໝໍນີ້ກິນອີ່ຫຍັງມື້ດຽວ ຜູ້ໃດກ້າມໃຫຍ່ ກິນ ຕົ້ມຂຶ້ນ ກິນອີ່ຫຍັງ ກິນນ້ຳເດັກໄນ. ພຸ້ນ ກ້າມຈົນກ້າມໝູຫຸ້ງ ເປົາ ເສັ້ນຕຶງເວີຍ. ຂ້າງນີ້ເດ ຂ້າງນີ້ທຳມະດາເນາະ ຂ້າງນີ້ທຳມະດາ ມັນບໍ່ໄດ້ໂດນ. ໂອ້ຍ ສ່ຳມາໃຫຍ່ຂ້າງດຽວນີ້. ໂອ້ ເຮັດຜິດສູດຂ້າງດຽວ ເຮັດຜິດສູດ. ເບິ່ງແຜໄຄແລ້ວບໍ່? ແຜບໍ່ມີ ບໍ່ມີແຜເດ້. ເອີ ແຕ່ມັນລົງເສັ້ນເວີຍ ລົງເສັ້ນເນາະ. ເອີ ຕຶງເລີຍ. ມື້ນີ້ລອງຂຶ້ນຕົ້ນໄມ້ເບິ່ງເດີ ມື້ນີ້ ໂຕໃສ່ກ່ອນກໍໄດ້. ຕົ້ມກະຮອກລາບກ່ອນທຸກຄົນ. ນີ້ກະຮອກພານຮຽງ ກະຮອກອ່ອນນະ ມັນຈັ່ງອ່ອນດີ. ຄືວ່າຕົ້ມເຫິງເຕີບເດ້ນີ້ ຈັ່ງຊິເປື່ອຍ. ມາຢູ່ຈັກຄືນນະວະ? ສອງ ສອງເນາະ 2 ຄືນກັບ 3 ວັນມື້ນີ້ 3 ວັນມື້ນີ້ ກຳລັງຊິໄດ້ກິນອາຫານດີ ແຕ່ລະມື້ກິນແຕ່ອາຫານເຈ. ເອີ ອົດເອົານະທ່ານເອີຍ. ເອົາ ເຮັດຈັ່ງໃດ ຊ່ວງເຮົາບໍ່ໝານ ກິນໄປກ່ອນ. ມັນໄປເປື່ອຍແລ້ວ ເຮົາກໍຊິເອົາໄປຜັກມາລາບກິນ ຖືວ່າມັນກໍນຸ້ມ. ພານເຊນເພິ່ນໄປເກັບໃບຜັກໜາມມາລວກກິນກັບລາບກະຮອກເຮົາມື້ນີ້. ໂອ້ ຜຸໄດ້ຄາມັນນີ້ ເຊາະ ໃຫ້ມັນເຢັນກ່ອນ ຈັ່ງຊິໄປຜັກນະ. ໂອ້ ອ່ອນອີ່ຫຼີກະຮອກນີ້. ລ້າງຂຽງກ່ອນ ຂຽງນີ້ກະ ຕ້ອງປົກຂະໜາດຂຽງກັນນີ້. ຄະແນນແບບວ່າເຮົາລ້າງໝໍ້ດີໆໄດ໋ ແບບລ້າງໝໍ້ໜຶ້ງດີໆ ແລ້ວກໍເອົານ້ຳສະອາດ ຊື້ຊ້ຳເມຍເຮົານະ ເຮີ້ຍ ໂຂກປືນເຮົາ ກະຮອກໂຕນີ້ສະເພາະມັນຕາຍ. ເປັນຫຍັງ? ນີ້ ມັນກິນຢາງອັນນີ້ເຂົ້າໄປນີ້ ນີ້. ໄກ່ຊະບໍ່? ບໍ່ໄດ້ໄກ່ ໄດ້ໄກ່ໄດ໋ ພີ້. ໂອ້ຍ ຢາງພຸ້ນ ຂຽວອຶມລຶບຢູ່ໃນທ້ອງກະຮອກ ມັນກິນໄດ້ຈັ່ງໃດ? ໂອ້ຍ ເອົາບໍ່ຫຼາຍ ໂຕຄືເອົາແຕ່ໃບ ຫຼາຍຢູ່ດອກ ທາງນີ້ ເກັບເອົາບໍ່ຫຼາຍ ໄດ້ແຕ່ໃບມັນ ເຕະປາກມັນສູງດອກ. ເຮົາລະວ່າເຮົາຊິຫຼາຍ ລຽນຕໍ່ ຫົວ ເປັນຈັ່ງໃດ ມັນຍາດກັນກັບໝາ ຍາດບ້ານເພິ່ນ ຍາດບ້ານເພິ່ນ ບ້ານເພິ່ນເຊົ້າ ໂອ້ຍ ຍາດກັນກັບບັກຫຼາຍ. ກະຮອກອ່ອນຂະໜາດ ກະຮອກ ຈັ່ງໃດລະ ໄປນີ້ເອົາລົງ ມີແຕ່ອ່ອນກະຮອກກັບ ມັນຍັງເສຍໃຈຢູ່ເດ້ ມັນໄຫ້ບໍ່ອອກ. ຄືກັນກັບມຶງຖອດນ້ຳເຢັນໃສ່ກາງຫຼັງ ເຈັບເຂົ້າຕັບ ນ້ຳເຢັນນີ້ບໍ່ໄດ້ທຳມະດາ. ນ້ຳນີ້ກໍງາມໂພດ ນ້ຳ ຄັນຮຽງເອົາມາເຂົ້າ ກໍຄືກະບັງຂ້ອຍ ເອົາ ເພື່ອບໍ່ແຕກ. ຖືວ່າລາບກະຮອກມື້ນີ້ສູ່ທີມງານກິນ. ມື້ຄືນນີ້ກະນາຍພານກໍບໍ່ໄດ້ອອກໄປລັດ ວ່າຊິໄປລັດເຊົ້າຫັ້ນແຫຼະ ຮ້ອນບໍ່ຮູ້ເມື່ອເລີຍທຸກຄົນ. ມັນສະຫຼົບສະໄຫຼອີ່ຫຼີ ສະຫຼົບອີ່ຫຼີຄືນນີ້ ເມື່ອຍແຮງ ເພາະວ່າເຮົາມາເຮົາກໍບໍ່ໄດ້ພັກຜ່ອນ ມີແຕ່ວ່າເຮົາໄປເຍືອງເລີຍເຮົາມາ. ແລ້ວກໍໜຶ່ງມາກະຢ້ານບັກສອງຫາງແດ່ ບັກສອງຫາງມາເກືອບຮອດທ່ຽງເດ້ ບັກສອງຫາງນີ້ຖືວ່າອຸກອາດຂະໜາດ. ປືນເຮົາຫັ້ນມັນຈະຖືພໍໂລດໝູ ເພິ່ນໄດ້ຍິງ ຈັກຊິໄດ້ກິນຍັງບໍ່? ຂົ້ວໃສ່ ໂອ້ ເປັນນຳໝໍເຄນຖືປືນໝໍຕ້ອມນີ້ດອກ. ບໍ່ວ່າແຕ່ຍິງໝູໄດ໋ເວີຍ ຍິງຫະ ຍິງຫະໄປເລີຍ ຂີ້ມືຫັ້ນ ຄັນວ່າມີຫຼາຍພໍຫັ້ນ ຂ້ອຍຢ້ານມາແຕ່ລະທ່ຽວຫັ້ນ ປາແດກໃສ່ ມັນຍິງ ມັນຍິງ ມັນໄດ້ຍິງກິນນີ້ລະ. ໂອ້ຍ ບໍ່ເຜັດປານໃດ ແມ່ທັບກຸ້ງກິນນຳບໍ່ໄດ້. ແຄນຂະໜາດ ແຕ່ວ່າເຮົາກະຊິໄປໃສ່ນ້ຳອີກນະ ນ້ຳຕົ້ມອີກທີໜຶ່ງເນາະ. ເວົ້າເລື່ອງເຮັດກັບເຂົ້າກັບນ້ຳນີ້ບະ ເບິດເທົ່ານັ້ນ ບໍ່ຕ້ອງຊີມກໍໄດ້ ຄັນວ່ານາຍພານເຮັດນີ້ ເພາະວ່າເຮົາຊິສະເລ່ຍໃສ່ປາແດກແປ້ງນົວ ຫຼືວ່າ ຄັນວ່າໃສ່ແປ້ງນົວຫຼາຍນີ້ກະ ເຮົາກໍປາແດກຫຼາຍແດ່ຈັກໜ່ອຍ ຄັນວ່າເຮົາຕ້ອງຫານໃສ່ກັນວ່າຊັ້ນຊະ ເພື່ອປາແດກແປ້ງນົວນີ້. ບັດນີ້ປ່ຽນໃຫ້ພາທອງໄປຕໍ່ແຕ່ຄາ ຄັນແມ່ນພາ ສອງຄົນໄປຕໍ່ແຕ່ຄາ ຕໍ່ແຕ່ຄາມີສອງຕໍ່ ຢູ່ບໍ່ສອງຕໍ່. ເອີ ດຽວເຮົາຊິໄປກັບ ໝໍເຄນນັ້ນໄປຢູ່ບ່ອນໝູ ໝູໂຜຂຶ້ນໃສ່ໝູເຈົ້າຫັ້ນ. ເອີ ຕໍ່ແຕ່ຄາກັບ ມາຢູ່ໝ່ອງອັນນັ້ນໂລດແລ້ວ ໝ່ອງເຮົາທັບໄດ້ລູກ. ຂຶ້ນໄປງ່ອຍຫີນກ່ອນໜ້ອຍ. ມາແລ້ວຊິໄປຢູ່ຕໍ່ໄປຊະ. ມັນກະແຊດໆໆໆຂຶ້ນມາຫັ້ນເລີຍ. ຄັກທຸກຄົນເລີຍ ແຊບ. ປູກໄວ້ ປູກພິກນີ້ ບ່ອນສຳຄັນຊິໃຫ້ພະທອງໄປຢູ່ຕໍ່ແຕ່ຂ້າ ພານກຸ້ງນີ້ກໍຢູ່ກັບຂ້ອຍກໍສຳຄັນຄືກັນ. ມາໆ ທຸກຄົນ ກິນເຂົ້າເຊົ້ານຳກັນ ລາບກະຮອກ ແລ້ວກໍລວກຜັກໜາມ. ມາປ່ານີ້ສອງຄືນສາມມື້ແລ້ວກະ ກຳລັງມື້ນີ້ແຫຼະໄດ້ອາຫານດີທີ່ສຸດໃນປັດຕະພີ. ເຈົ້າເພິ່ນມາຫຍັງຊະຫະ? ມາໄປເກັບບັກໜາມ ບໍ່ໄດ້ໄປແຕ່ມົກ ມາໄປເກັບບັກໜາມ. ຂ້ອຍຖ່າຍ ແຊບ. ເພື່ອມາຊິ ແລ້ວບຽກມາ. ອ່ອນດີເນາະ. ກິນກາເຟແລ້ວກິນເຂົ້າບໍ່ແຊບບໍ່? ອຸ້ຍ ໄປກິນມາກໍສາຍກິນຂອງປ່າເວີຍ. ເຈົ້າເພິ່ນມາສອນຫຍັງ ຈັ່ງຈະບໍ່ກິນເຂົ້າ? ເອົ້າ ປາຍັງຫຼາຍເວີຍ. ໃນກົງວາງດິນພວກມີ ພວກແອເລີຍ. ຈັ່ງໃດ ໃຜເອົາ? ເຮົາໄດ້ເພິ່ນເອົາ ຕົ້ມ ແນ່ໃຈບໍ່? ຂ້ອຍຖາມເພິ່ນວ່ານ້ຳຊິໄດ້ຢູ່ເກືອບ 10 ລິດພຸ້ນບໍ່ຈັກ. ເບິ່ງໄງນະ ເບິ່ງໄງບໍ່? ແຕ່ວ່າບໍ່ຫັນເອົາເຜິ້ງ. ຫັນເອົາເຜິ້ງຫັ້ນ ແຕ່ວ່າກົກໄມ້ ຄັນວ່າກົກໄມ້ຕ່ຳໄດ໋ ຄັນສູງກໍບໍ່ຫັນ. ຂຶ້ນໄປຮອດເທິງ ພໍ່ເຈນທັງດົມວ່າ ເອົາໂລດ ເອົາໂລດທອງເອີຍ ມັນບໍ່ເຮັດອີ່ຫຍັງມຶງດອກ ລາວວ່າ ມັນບໍ່ຕອດມຶງດອກ ກູລົງວິຊາໃສ່ມັນແລ້ວ ລາວວ່າ. ວ່າເຈົ້າຂອງຜູ້ທີ່ຫາແມ່ ລຸງບໍ່ປູຫັ້ນ ເຈີສອງແມ່ແລ່ນປົບ. ເຈີເລີຍວະ. ຈັກໄປເວົ້າ ໄປກັບໝໍພານຮຽງປານໃດ. ນັກເລງກໍຍັງຢ້ານເຜິ້ງເນາະ. ເຈີໝາກເຜິ້ງເນາະ ຢູ່ເດ້ເພິ່ນນັກເລງກໍດີ. ໄປກັບໝໍພານຮຽງ ເພິ່ນເວົ້າຫັ້ນຈົນເຮົາຢ້ານ. ໂອ້ ຫາໄດ້ເລີຍ ເຮົາຈະຊິບໍ່ຫາເອົາເຜິ້ງເນາະ. ບໍ່ເປັນຕາໄປນຳເດີ ຄົນເວົ້າແນວນັ້ນ. ຂອງໄປຕາມໜ້າຜານີ້ແມ່ນບໍ່? ເຫັນດອກເຂົາປ້ຳໄມ້ແຕ່ຂ່າໃຫຍ່ຫັ້ນ ມັນກໍມີ ບ່ອນໃດຕໍ່ແຕ່ຂ່າ? ຄັນພານກຸ້ງກັບພານເຄນນີ້ຫາກໄປຢູ່ໝ່ອງອັນນີ້ ຢູ່ຕໍ່ແຕ່ຫັ້ນສອງຄົນກໍໄດ້. ແມ່ນ ຕໍ່ແຕ່ມັນມີສອງຕໍ່ແຕ່. ຢູ່ບ່ອນໃດເດ? ອັນໃດເຮົາຕ້ອງວາງແຜນກັນ ບ່ອນໃດທີ່ມັນອອກແລ້ວແມ່ນ ໂອ້ຍ ວ່າແລ້ວຫາທຸງຢາງ ບ່ອນສຳຄັນສຳຄັນວ່າຊັ້ນຊະ. ມີແຕ່ວ່າເຮົາວາງແຜນກັນແນວນີ້ ແລະກະກາຍຫຼັງ ຍັງກໍບໍ່ໄດ້ເອົາລະບໍ່ ໃຜໄປຫາໝູ ເຂົາເຈົ້າ ມື້ໜ້າ. ໂອ້ ພໍ່ບໍ່ໄປເນາະ. ນັ່ງໂງ່ນຫີນຫັ້ນບໍ່? ນັ່ງໂງ່ນຫີນເນາະ. ນັ່ງຕໍ່ໆມັນກໍໄດ້. ຫຼັງຈາກກິນເຂົ້າກິນນ້ຳແລ້ວ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອນະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບ.